ໃນຕອນເຊົ້າຂອງວັນທີ 25 ມິຖຸນາ 2025 ທີ່ອົງການໄອຍະການປະຊາຊົນສູງສຸດ, ທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຕ້ອນຮັບທ່ານ ວິນລຽມ ໂຊເລ ຫົວໜ້າຕ້ານຢາເສບຕິດ ແລະ ບັງຄັບໃຊ້ກົດໝາຍສາກົນ ສະຖານເອກອັກຄະລັດຖະທູດສະຫະລັດອາເມລິກາປະຈຳລາວ ເຂົ້າຢ້ຽມອຳລາໃນໂອກາດໝົດວາລະປະຈຳການ. ທ່ານ ຄຳເພັດ ສົມວໍລະຈິດ ໄດ້ສະແດງຄວາມຕ້ອນຮັບອັນອົບອຸ່ນ ແລະ ຊົມເຊີຍຜົນສຳເລັດຂອງທ່ານ ວິນລຽມ ໂຊເລ ຕະຫຼອດໄລຍະການປະຕິບັດໜ້າທີ່ ແລະ ການຮ່ວມມື 3 ປີທີ່ຜ່ານມາ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການຊ່ວຍເຫຼືອດ້ານຕ່າງໆ ເປັນຕົ້ນແມ່ນການຝຶກອົບຮົມວຽກງານຕ້ານການຟອກເງິນ, ບັນຫາອາຊະຍາກຳຂ້າມຊາດ, ຕ້ານບັນຫາຢາເສບຕິດ, ພ້ອມທັງມອບພາຫະນະ ແລະ ອຸປະກອນຮັບໃຊ້ວຽກງານວິຊາສະເພາະໃຫ້ແກ່ອົງການໄອຍະການປະຊາຊົນສູງສຸດ, ອັນໄດ້ປະກອບສ່ວນເຮັດໃຫ້ວຽກງານໄອຍະການປະຊາຊົນຂອງລາວໄດ້ຮັບການພັດທະນາດີຂຶ້ນເປັນກ້າວໆ, ຮັບປະກັນການປະຕິບັດໜ້າທີ່ວຽກງານໄອຍະການໃຫ້ມີປະສິດທິພາບສູງ, ແນໃສ່ປົກປ້ອງຜົນປະໂຫຍດຂອງລັດ, ສັງຄົມ, ສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງ, ເຮັດໃຫ້ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ.